ສະບາຍດີທຸກຄົນ, ກັບມາພົບກັບອາຈານເພັດສະຫວັນອີກຄັ້ງໜຶ່ງແລ້ວເນາະ. ມື້ນີ້ອາຈານຈະມາສອນໃນການນຳໃຊ້ Copilot ເນາະ. Copilot ມີປະໂຫຍດຄືແນວໃດ ແລະ ໂດຍສະເພາະໃນມືຖືເຮົານີ້ ເຮົາສາມາດໃຊ້ຄືແນວໃດແດ່ເນາະ. ດຽວເຮົາລອງມາເບິ່ງນຳກັນ. ທຳອິດໃຫ້ແຕ່ລະຄົນເຂົ້າໄປໃນ Play Store ເນາະ ເພື່ອດາວໂຫຼດ Copilot App ຂຶ້ນມາກ່ອນເນາະ, Copilot ນີ້ເນາະ. ແລ້ວກໍຕິດຕັ້ງເນາະ, ຖ້າຜູ້ໃດຍັງບໍ່ໄດ້ຕິດຕັ້ງ Microsoft Copilot ເທື່ອນີ້ ກໍໃຫ້ຕິດຕັ້ງ Copilot ຂຶ້ນມາກ່ອນເນາະ. ອາຈານຕິດຕັ້ງແລ້ວ ມັນກໍເລີຍມີຢູ່ໃນນີ້ເນາະ. ແລ້ວກໍເປີດຂຶ້ນມາ, ເປີດ Copilot ຂຶ້ນມານີ້ ທຳອິດກໍຈະຍັງບໍ່ໄດ້ເປັນໜ້າຕາຈັ່ງຊີ້ເນາະ. ພວກຄົນທຸກຄົນຫັ້ນ ຈະຕ້ອງໄດ້ sign in ກ່ອນເນາະ, sign in ໂດຍໃຊ້ account ຂອງ Microsoft ຫັ້ນເຂົ້າໄປເນາະ. ເຊິ່ງວ່າ account ຂອງ Microsoft ໃນປັດຈຸບັນນີ້ກໍແມ່ນ Outlook ເນາະ, outlook.com ເນາະ. ຖ້າຜູ້ໃດຍັງບໍ່ມີ ໃຫ້ຕັ້ງເມວ Outlook ຂຶ້ນມາກ່ອນເນາະ, ແລ້ວກໍ sign in ເຂົ້າໄປ, sign in ເຂົ້າໄປໃນຕົວນີ້ ກໍຈະມາເຈີຂອງເຮົາ, ກໍຈະ say hi ເຮົາເລີຍເນາະ. ຕົວນີ້ເຮົາກໍສາມາດຖາມຕົວໃດກໍໄດ້ເນາະ, ຢາກອັບໂຫຼດຮູບຂຶ້ນມາກໍໄດ້, ອັບໂຫຼດໄຟລ໌ກໍໄດ້, ແລ້ວເຮົາກໍຊິຖາມຕົວໃດກໍໄດ້ເນາະ. ເຮົາຊິຖາມສະບາຍດີ Hello, how are you ຈັ່ງຊີ້ເລີຍເນາະ. ນີ້ເນາະ ມັນກໍຈະຕອບເຂົ້າມາໃຫ້ເຮົາໄດ້ເລີຍເນາະ. ເຮົາຈະຖາມເປັນພາສາລາວກໍໄດ້ຄືກັນເນາະ. ລອງຍົກຕົວຢ່າງເຊັ່ນ ເຮົາຖາມພາສາລາວ ສະບາຍດີ ເຈົ້າເປັນແນວໃດເນາະ. ເນາະ ມັນກໍຈະຕອບພາສາລາວໃຫ້ເຮົາ ນີ້ເນາະ. ບາດນີ້ເຮົາຊິເຮັດແນວໃດ? ບາດນີ້ເຮົາຊິລອງເປັນຄູ່ສົນທະນາເຮົາເລີຍ ເບິ່ງດູ ເບິ່ງດູ. ເພື່ອຈະຫຍັງ? ເພື່ອຈະ ໜຶ່ງ ເຮົາອາດຈະໄດ້ເປັນມີໝູ່ລົມບໍ ຫຼືວ່າເຮົາຈະໄດ້ຝຶກພາສາອັງກິດກໍໄດ້ເນາະ ຫຼືວ່າເຮົາບໍ່ຢາກຂຽນ ເຮົາຢາກເວົ້າເອົາເພື່ອໃຫ້ຈະໄດ້ຄຳຕອບນັ້ນ ເຮົາຈະເຮັດແນວໃດ? ເຮົາຈະຕ້ອງໄດ້ກົດຢູ່ປຸ່ມນີ້ ເບື້ອງຂວາມືສຸດນີ້ເນາະ. ເບື້ອງຂວາສຸດນີ້ ມັນກໍຈະອອກມາຄືໃນນີ້ So, what's new this evening? ເນາະ ກໍຈະມີຄູ່ສົນທະນາເຮົາຄືໃນນີ້. ເຮົາກໍຊິບອກໃຫ້ລາວວ່າ ໃຫ້ລາວສົນທະນາເປັນພາສາລາວ ຍົກຕົວຢ່າງ ໃຫ້ເຈົ້າສົນທະນາກັບຂ້ອຍເປັນພາສາລາວໄດ້ບໍ່? ໄດ້ເລີຍ ຂ້ອຍຍິນດີສົນທະນາເປັນພາສາລາວ. ມີຫຍັງຢາກເວົ້າ? ມື້ນີ້ອາກາດເປັນແນວໃດ? ຂ້ອຍຈະເບິ່ງໃຫ້ລູກລະທີຊອກຄຳຖາມນີ້. ມື້ນີ້ທີ່ໄຊສະຖານເມືອງວຽງຈັນ ອາກາດອາດຈະຢູ່ໃນລະຫວ່າງ 36 ຫາ 38 ອົງສາເຊລຊຽສ. ເນາະ ໂອເຄ What I should do today? ບໍ່ຮູ້ດີໆເລີຍເນາະ ເປັນພາສາລາວ ຫຼື ສະບາຍໃຈກັບພື້ນເມືອງ ເຫັນໄໝ? ເຈົ້າມີຄວາມຄິດຫຼືບໍ່? Could you please speak English with me? Of course. What's on your mind? What activity today I should do? Any suggestion? How about exploring a new hobby or revisiting an old passion? Could be something creative like painting, or maybe a physical activity like a short hike. What do you think? Sound good. And any food that I should have today? A good mix would be a bit of productivity and relaxation. Maybe tackle a small task you've been putting off, then reward yourself with a favorite book or a movie. How does that sound? I just watched a movie yesterday. So any other suggestion? Sure. How about trying out a new recipe? Cooking can be fun and rewarding, especially if you experiment with a dish you've never made before. What do you think? Sound good. What about reading? Any book suggest? If you're into thought-provoking non-fiction, Sapiens, A Brief History of Humankind by Yuval Noah Harari is a great choice. It's engaging and offers a deep dive into the history and impact of our species. Interested? Yes, exactly. Can you tell me more? Absolutely. Sapiens explores the evolution of Homo sapiens from prehistoric times to the modern age, focusing on key developments like the cognitive revolution, the agricultural revolution, and the scientific revolution. Harari examines how these shifts have shaped societies, cultures, and the world as we know it. It's an eye-opener. Ready to dive in? Yes, thank you. Thank you so much. You're welcome, Petsavan. Enjoy the book. If you want to chat about it or anything else, I'm here. พูดภาษาไทยได้ไหม ได้สิ อยากพูดคุยเรื่องอะไร ต้องการพักผ่อนสบายๆ ค่ำคืนนี้ต้องทำอะไรบ้าง ค่ำคืนนี้ลองดูภาพยนตร์เรื่องโปรด หรืออ่านหนังสือเล่มดีๆ สักเล่มก็ดีนะ หรือจะเพลินๆ กับเพลงโปรดก็ได้ ทำให้ค่ำคืนรู้สึกผ่อนคลายและพิเศษ จะฟังเพลงอะไรดีครับ อยู่ในอารมณ์ไหนล่ะ ถ้าอยากผ่อนคลาย เพลงอะคูสติกหรือแจ๊สอ่อนๆ ก็โอเคเลยนะ ก็เป็นคำแนะนำที่ดีนะครับ ยินดีครับ ขอให้ฟังเพลงอย่างมีความสุขนะ วันพรุ่งนี้อากาศเป็นไงบ้างครับ เดี๋ยวผมเช็คให้นะครับ พรุ่งนี้ที่ไชยสถาน เมืองเวียงจันทน์ อากาศจะอยู่ในระหว่าง 33 หา 46 องศาเซลเซียส อุณหภูมิค่อนข้างสูງ ດັ່ງນັ້ນກໍຄວນລະມັດລະວັງເມື່ອອອກໄປຂ້າງນອກ. Air pollution เป็นยังไงบ้างครับพรุ่งนี้ ຂໍອະໄພຄັບ ຜົມຫາຂໍ້ມູນກ່ຽວກັບຄຸນນະພາບອາກາດໃນພື້ນທີ່ນີ້ໄມ່ໄດ້ ຄຸນສາມາດຕວດສອບເວັບໄຊ ຫຼື ແອັບທີ່ໃຫ້ຂໍ້ມູນຄຸນນະພາບອາກາດໃນທ້ອງຖິ່ນເພື່ອຂໍ້ມູນລ່າສຸດນະຄັບ. ໂອເຄ thank you ຂອບຄຸນມາກຄັບ. ດ້ວຍຄວາມຍິນດີຄັບ ຖ້າມີອະໄລອີກທີ່ຢາກພູດຄຸຍ ຫຼື ສອບຖາມ ຜົມຍິນດີສະເໝີ. ເຮົາກໍສັງເກດໄດ້ວ່າເນາະ ກໍສັງເກດເຫັນໄດ້ວ່າເວົ້າພາສາໄທກັບພາສາອັງກິດນີ້ຄ່ອນຂ້າງໄດ້ດີເນາະ ເຂົາເຈົ້າຕອບ ແລ້ວກໍຕອບຄຳຖາມໄດ້ດີ ເຂົ້າໃຈໄດ້ດີ ແຕ່ພາສາລາວຍັງບໍ່ໄດ້ດີປານໃດເນາະ. ສະນັ້ນແຫຼະ ເຮົາກໍຖືວ່າເຮົາອາດຈະໃຊ້ພາສາໄທເນາະ ຂຽນພາສາໄທກໍໄດ້ ຖ້າຜູ້ໃດຂຽນພາສາໄທໄດ້ເນາະ ກໍສາມາດໃຊ້ແອັບນີ້ໄດ້ຄືກັນເນາະ. ກໍຫວັງວ່າມື້ນີ້ຈະເປັນຕົວຢ່າງອັນໜຶ່ງທີ່ໃຫ້ຄວາມຮູ້ແກ່ທຸກຄົນ ແລ້ວກະຫວັງວ່າມັນຈະເປັນປະໂຫຍດເນາະ. ເຊິ່ງວ່າເຮົາກໍສັງເກດເຫັນວ່າຢູ່ໃນນີ້ເນາະ ສິ່ງທີ່ເຮົາຖາມໄປມັນກໍຈະຂຽນລົງຢູ່ໃນນີ້ເນາະ ໃຫ້ທຸກຄົນເຫັນ ວ່າຈະເປັນພາສາອັງກິດທີ່ເຂົາເຈົ້າໃຫ້ຄຳຕອບມາ ຫຼືວ່າຈະເປັນພາສາໄທທີ່ເຂົາເຈົ້າໃຫ້ຄຳຕອບມາ ກໍຈະຂຽນຢູ່ໃນນີ້ເນາະ. ສະນັ້ນແຫຼະ ມັນມີສອງຟັງຊັນເນາະ ສອງໂໝດທີ່ເຮົາສາມາດນຳໃຊ້ໄດ້ ກໍຄືສາມາດຂຽນເອົາໄດ້ ຫຼືວ່າກໍສາມາດເວົ້າເອົາໄດ້ ແລ້ວກໍຖາມເປັນຄູ່ສົນທະນາໄດ້ເນາະ ຄູ່ຝຶກພາສາໄປນຳ. ຫວັງວ່າທຸກຄົນຈະເປັນປະໂຫຍດກັບທຸກຄົນເນາະ. ຂໍຂອບໃຈຫຼາຍໆ ແລ້ວເຮົາມາພົບກັນໃໝ່ໃນມື້ໜ້າເຈົ້າ. ສະບາຍດີ.